ພິທີມອບຮັບຊົ່ວຄາວໂຄງການກໍ່ສ້າງອາຄານເບີ 2 ແລະ ເບີ 4 ສຳນັກງານເຮັດວຽກພະແນກການຂັ້ນແຂວງ ຕອນເຊົ້າຂອງວັນທີ 4 ສິງຫາ 2026 ນີ້ ທີ່ຫ້ອງປະຊຸມຊັ້ນ 1 ຂອງອາຄານເບີ 2 ທາງພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ຈັດພິທີມອບຮັບຊົ່ວຄາວໂຄງການກໍ່ສ້າງອາຄານພະແນກການເງິນແຂວງ, ພະແນກອຸດສາຫະກຳ ແລະ ການຄ້າແຂວງ, ພະແນກເຕັກໂນໂລຊີ ແລະ ການສື່ສານແຂວງ ແລະ ຫ້ອງການພັດທະນາ ແລະ ບໍລິຫານຕົວເມືອງຂອງໂຄງການພັດທະນາເທດສະບານແຂວງ ໂດຍການເປັນປະທານຂອງທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຮອງຫົວໜ້າຄະນະຊີ້ນຳໂຄງການຂັ້ນແຂວງ, ມີທ່ານ ບຸນພະນິດ ແກ້ວຮຸ່ງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີທ່ານ ດິວ ເມົາຊົງ ທີ່ປຶກສາບໍລິສັດ ນໍດິນໂກ ແຫ່ງ ສປ ຈີນ, ບັນດາຄະນະຊີ້ນຳໂຄງການຂັ້ນແຂວງ, ມີບັນດາຫົວໜ້າ, ຮອງຫົວໜ້າພະແນກການ, ຄະນະອະນຸກຳມະການ, ຄະນະຄຸ້ມຄອງໂຄງການ, ຕາງໜ້າພາກສ່ວນຜູ້ນຳໃຊ້ອາຄານ, ແຂກເຊີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ດວງສະໄໝ ປິງສະນີຄຳ ຫົວໜ້າໂຄງການພັດທະນາເທດສະບານແຂວງ ໄດ້ລາຍງານປະຫວັດຄວາມເປັນມາການກໍ່ສ້າງອາຄານເບີ 2 ແລະ ອາຄານເບີ 4 ປະກອບມີ 11 ໜ້າວຽກຫຼັກຂອງໂຄງການ, ໂດຍຈັດຢູ່ໃນໝວດວຽກທີ 2 ຄື ໝວດວຽກກໍ່ສ້າງສຳນັກງານຫ້ອງການຂອງແຂວງ ພາຍໃຕ້ສັນຍາການຄ້າລະຫວ່າງແຂວງຜົ້ງສາລີ ກັບບໍລິສັດ ນໍດິນໂກ ແຫ່ງ ສປ ຈີນ ໃນມູນຄ່າລວມ 200 ລ້ານໂດລາສະຫະລັດ ແລະ ໄດ້ເລີ່ມລົງມືກໍ່ສ້າງໃນວັນທີ 18 ກັນຍາ 2019 ໂດຍມີໄລຍະກໍ່ສ້າງຕາມສັນຍາ 12 ເດືອນ. ໂຄງການໄດ້ຖືກອອກແບບໃຫ້ມີທັງອາຄານຫ້ອງການ, ລະບົບສາທາລະນຸປະໂພກ, ລະບົບໄຟຟ້າ, ນ້ຳປະປາ, ສຸຂາພິບານ, ລະບົບສື່ສານ, ລະບົບປ້ອງກັນດັບເພີງ, ຕະຫຼອດຮອດວຽກພາຍນອກອາຄານ ເພື່ອຮອງຮັບການປະຈຳການຂອງຫຼາຍພະແນກການ. ຈາກນັ້ນ ທີ່ປຶກສາໂຄງການໄດ້ສະຫຼຸບການຈັດຕັ້ງປະຕິບັດໂດຍຫຍໍ້ທັງສອງອາຄານ. ໃນນີ້ອາຄານເບີ 2 ເປັນອາຄານສີ່ຊັ້ນ, ມີຂະໜາດກວ້າງ 21 ແມັດ, ຍາວ 62.50 ແມັດ ແລະ ເນື້ອທີ່ນຳໃຊ້ລວມ 4,308.15 ຕາແມັດ, ມູນຄ່າຕາມສັນຍາ 6,147,966 ໂດລາສະຫະລັດ. ອາຄານດັ່ງນີ້ຈະເປັນສະຖານທີ່ປະຈຳການຂອງພະແນກການເງິນແຂວງ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ອາຄານເບີ 4 ເປັນອາຄານສາມຊັ້ນ, ມີຂະໜາດກວ້າງ 15.50 ແມັດ, ຍາວ 42 ແມັດ ແລະ ມີເນື້ອທີ່ນຳໃຊ້ລວມ 2,252.30 ຕາແມັດ, ລວມມູນຄ່າຕາມສັນຍາ 3,673,389 ໂດລາສະຫະລັດ. ພ້ອມນີ້ຜູ້ເຂົ້າຮ່ວມໄດ້ລົງກວດກາຕົວຈິງພາກສະໜາມ ແລະ ກວດກາໜ້າວຽກຕາມສັນຍາ ແລະ ການປະຕິບັດຕົວຈິງຕຶກເບີ 2 ແລະ ເບີ 4. ຈາກນັ້ນຜູ້ເຂົ້າຮ່ວມປະກອບຄຳຄິດຄຳເຫັນ ພ້ອມທັງເຊັນບົດບັນທຶກມອບຮັບຊົ່ວຄາວ ລະຫວ່າງຜູ້ຮັບເໝົາ ແລະ ຜູ້ນຳໃຊ້ ໂດຍຢັ້ງຢືນຈາກໂຄງການ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຜູ້ເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ປະທານມີຄຳເຫັນໂອ້ລົມ ແລະ ຍັງເນັ້ນໜັກໃຫ້ສີ່ພາກສ່ວນຜູ້ນຳໃຊ້ອາຄານຮ່ວມກັນສ້າງລະບົບຄຸ້ມຄອງ, ແບ່ງຂອບເຂດຮັບຜິດຊອບໃຫ້ຈະແຈ້ງ, ນຳໃຊ້ລະບົບໄຟຟ້າ, ນ້ຳປະປາ ແລະ ອຸປະກອນຕ່າງໆໃຫ້ຖືກວິທີ, ພ້ອມທັງຮັກສາຄວາມສະອາດ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍ ເພື່ອໃຫ້ອາຄານສາມາດນຳໃຊ້ໄດ້ຢ່າງຍາວນານ ແລະ ເນັ້ນໃຫ້ຄະນະຄຸ້ມຄອງໂຄງການສືບຕໍ່ຕິດຕາມບັນດາໜ້າວຽກທີ່ເປ່ເພດ້ານເຕັກນິກໃນໄລຍະການນຳໃຊ້ ຫຼື ຊ່ວງຄ້ຳປະກັນ 1 ປີ, ເພາະອາຄານສອງຫຼັງເປັນຊັບສິນອັນມີຄຸນຄ່າຂອງລັດ, ເປັນໝາກຜົນຂອງການພັດທະນາ ແລະ ເປັນອີກໜຶ່ງໂສມໜ້າໃໝ່ຂອງເທດສະບານແຂວງຜົ້ງສາລີ, ຈະນຳໃຊ້ປະກອບສ່ວນປັບປຸງສະພາບແວດລ້ອມການເຮັດວຽກຂອງພະນັກງານລັດຖະກອນ, ຍົກສູງປະສິດທິພາບການຄຸ້ມຄອງບໍລິຫານລັດ ແລະ ສ້າງເງື່ອນໄຂໃຫ້ການປະສານວຽກ ກໍຄືການບໍລິການປະຊາຊົນ ມີຄວາມສະດວກ, ວ່ອງໄວ, ທັນສະໄໝ ແລະ ມີປະສິດທິຜົນຍິ່ງຂຶ້ນ.